ສຳລັບຄລິບວິດີໂອນີ້ກໍຂໍນຳພາພີ່ນ້ອງມາເບິ່ງເຄື່ອງສຽງພີ່ນ້ອງເອີຍ. ບ່າວຄູນຈະພາພີ່ນ້ອງມາເບິ່ງເຄື່ອງສຽງງານແຕ່ງທາງຝັ່ງລາວ ກໍຈະເປັນທີມເຄື່ອງສຽງທາງຂອງບ່າວຄູນແຫຼະພີ່ນ້ອງເອີຍ ຢູ່ໃນສາຍດຽວກັນ ອ້າຍນ້ອງດຽວກັນນີ້ແຫຼະ. ເຄື່ອງສຽງກໍຈະເປັນ ສູດນີ້ກໍຈະເປັນ 8x8 ພີ່ນ້ອງ 8x8 ຮັບໃຊ້ງານແຕ່ງມື້ນີ້ ຊ່ວງເຊົ້າໆ ແລ້ວກຳລັງໃກ້ຊິເລີກງານແລ້ວພີ່ນ້ອງ ກໍເລີຍມີໂອກາດໄດ້ມາຖ່າຍພີ່ນ້ອງເບິ່ງເຄື່ອງສຽງ. ນີ້ກໍຈະເປັນພາວເວີສອງແທ່ນ ເປັນເຟີສແອມໂປພີ່ນ້ອງ ຕໍ່ຂາລະສອງດອກ 21 ວອຍ 5. ສ່ວນນີ້ກໍຈະເປັນເຄື່ອງຄຸມ ຊຸດເຄື່ອງປຸງ ຈະເປັນແອມນ້ອຍສະວິດຊິງ ສີ່ແຊນແນວພີ່ນ້ອງ ໂຕນ້ອຍໆ ສີ່ແຊນແນວ ໃສ່ຕໍ່ຄຸມສຽງກາງ. ສ່ວນເຟີສແອມໂປສອງແທ່ນ 9D ນີ້ ສອງແທ່ນນີ້ກໍຈະເປັນແອມແກ່ເບສພີ່ນ້ອງ ຂາລະສອງດອກ 21 ວອຍ 5 ໄອບ້າຜູ້ໃດ. ນີ້ຈະເປັນຊຸດດຽວຂອງບ່າວຄູນແຫຼະ ທ່ານໃດຕ້ອງການເຄື່ອງສຽງກໍເອີ້ນໃຊ້ເອີ້ນຫາໄດ້. ເລົ້າໃຈເຄື່ອງສຽງອັນດຽວກັນ ຊົງດຽວກັນ ຄ້າຍດຽວກັນວ່າຊັ້ນຊະພີ່ນ້ອງເອີຍ ພີ່ນ້ອງດຽວກັນອີກ. ມື້ນີ້ບ່າວຄູນບໍ່ໄດ້ມີງານ ກໍເລີຍມີໂອກາດໄດ້ມາຖ່າຍຄລິບໃຫ້ເພິ່ນລົງ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມ ເຄື່ອງສຽງງານແຕ່ງ ຮັບໃຊ້ງານແຕ່ງ. ອັນນີ້ຈະເປັນງານແຕ່ງທາງຝັ່ງລາວເດີພີ່ນ້ອງເດີ ກໍຈະເປັນຕາມຮີດ 12 ຂອງ 14 ຂອງພີ່ນ້ອງເຜົ່າບະລູ ງານແຕ່ງ. ສຳລັບຕູ້ສຽງກາງກໍຈະເປັນລາຍອາເລ ດອກ 12 ພີ່ນ້ອງ ຄານີ້ຊະນະເລີດ ກົ້ນເຫຼືອງ 450 ວັດ ຕົວດີ. ຕູ້ເບສກໍຈະເປັນເທີໂບທຳມະດາພີ່ນ້ອງ ເທີໂບໜ້າຕັດທຳມະດາ ແປດໜ່ວຍ ກາງກໍແປດໜ່ວຍ ຖືວ່າເອີ້ນອີກຢ່າງກໍ 8x8 ພີ່ນ້ອງເອີຍ. ທ່ານໃດມີການມີງານເອີ້ນໃຊ້ເອີ້ນຫາໄດ້ໃນຊຸດ.